ພີ່ນ້ອງ ນີ້ແມ່ນການອອກໄປທົ່ງນາວ່າງເປົ່າ ຫາຄົນທີ່ຫຼົງເສຍ ຕາມທີ່ພະເຢຊູເຈົ້າໄດ້ໃຫ້ຄຳອຸປະມາໄວ້ໃນມາລະໂກບົດທີ 4 ຂໍ້ 26 ເຖິງ 29 ແລະ ເຮົາເຫັນວ່າການເຂົ້າໄປຫາຄົນທີ່ຫຼົງເສຍ ເຮົາເລີ່ມຈາກການອອກໄປ. ອອກໄປໃນທີ່ນີ້ ພະເຢຊູເຈົ້າໄດ້ເປັນຜູ້ວາງແບບຢ່າງ ແລະ ພະອົງກໍໄດ້ສັ່ງສາວົກອອກໄປ. ເຮົາເຫັນຢູ່ໃນພະຄຳລູກາບົດທີ 10 ຂໍ້ 1 ເຖິງ 12 ແລ້ວໃຫ້ພີ່ນ້ອງໄດ້ອ່ານພະຄຳລູການຳກັນເນາະ. ອ່ານແລ້ວຕອບສອງຄຳຖາມພີ່ນ້ອງ. ຄຳຖາມທີໜຶ່ງຄື ພະເຢຊູສັ່ງສາວົກວ່າຈົ່ງເຮັດຫຍັງ? ອັນນີ້ຄືຈົ່ງເຮັດຫຍັງ? ສິ່ງທີ່ພະເຢຊູບອກສາວົກ ໃຫ້ຄຳສັ່ງ ຫຼືວ່າໃຫ້ຄຳແນະນຳ. ຄຳຖາມທີສອງຄື ພະເຢຊູຫ້າມສາວົກວ່າຢ່າເຮັດຫຍັງເນາະ. ສະນັ້ນ ຂໍໃຫ້ພີ່ນ້ອງອ່ານໃນພະຄຳລູກາບົດທີ 10 ຂໍ້ 1 ເຖິງ 12 ພ້ອມກັນເນາະ. ອ່ານເລີຍ. ອ່ານແລ້ວເນາະພີ່ນ້ອງເນາະ. ເຮົາໄດ້ສຶກສານຳກັນແລ້ວ ແລະ ເຮົາເຫັນວ່າຢູ່ໃນຫັ້ນ ພະເຢຊູເຈົ້າ ພະອົງໄດ້ສັ່ງສາວົກອອກໄປ ຊຶ່ງພະອົງໄດ້ມອບມີສອງຢ່າງ ຄືຄຳສັ່ງ ຄືຈົ່ງເຮັດ ແລະ ທີສອງຄືຢ່າເຮັດ. ເຮົາເຫັນວ່າຢູ່ໃນຫັ້ນ ພະເຢຊູເຈົ້າສັ່ງໃຫ້ສາວົກອອກໄປເປັນຄູ່ເນາະ ທີ່ເຮົາເຫັນ ອອກໄປເປັນຄູ່. ທີສອງ ເຮັດຫຍັງພີ່ນ້ອງ? ເຮົາເຫັນວ່າພະເຢຊູບອກໃຫ້ເຂົາເຈົ້າອະທິຖານ ສະແດງວ່າພະເຢຊູສັ່ງໃຫ້ສາວົກໃຫ້ອະທິຖານ ອະທິຖານຫາຄົນງານ ອະທິຖານຫາພະເຈົ້າໃຫ້ນຳພາ. ແລ້ວທີສາມ ພະເຢຊູບອກວ່າອອກໄປປະກາດ ແມ່ນບໍ່? ປະກາດອານາຈັກຂອງພະເຈົ້າ ສະແດງວ່າເວົ້າເຖິງຂ່າວປະເສີດ ຫຼືວ່າຄວາມຈິງຕາມພະຄຳເນາະ ຕາມພະຄຳຂອງພະເຈົ້າ ເຖິງຄວາມລອດພົ້ນ. ແລະ ເຮົາເຫັນວ່າພະເຢຊູເຈົ້າໄດ້ບອກໃຫ້ເຂົາເຈົ້າໄປທຸກບ້ານທຸກເມືອງ ຕາມທີ່ພະເຢຊູໄດ້ບອກໄວ້ ໄປກ່ອນໜ້າພະອົງ. ສະນັ້ນ ຕໍ່ໄປເຮົາເຫັນວ່າພະເຢຊູໄດ້ສັ່ງເຂົາເຈົ້າໄປຂຶ້ນເຮືອນຫຼັງໃດໃຫ້ກ່າວຄຳອວຍພອນ ໝາຍຄວາມວ່າໃຫ້ມີຄວາມຮັກ ໃຫ້ມີສັນຕິສຸກເນາະ ສະຖິດຢູ່ກັບຜູ້ທີ່ເຮົາໄດ້ໄປຂຶ້ນໄປ ແລະວ່າພົບພໍ້ເຂົາເຈົ້າ. ແລະຕໍ່ໄປເຮົາເຫັນວ່າພະເຢຊູເຈົ້າໄດ້ບອກໃຫ້ກັບສາວົກເຮັດການອັດສະຈັນ ແມ່ນບໍ່? ເຮັດຮັກສາຄົນເຈັບໄຂ້ໄດ້ປ່ວຍ. ອັນນີ້ເອົາເປັນຮູບແຕ້ມເນາະ ເປັນຄືກັບເທວະດາຂອງພະເຈົ້ານຳທາງຮັກສາຄົນເຈັບໄຂ້ໄດ້ປ່ວຍໃຫ້ຫາຍດີ. ແລະຕໍ່ໄປເຮົາເຫັນວ່າພະເຢຊູເຈົ້າບອກວ່າໃຫ້ກິນ ຊິແຕ້ມຮູບຕິບເຂົ້າໄດ້ ໃຫ້ກິນ ແລະ ດື່ມຕາມທີ່ເຂົາຈັດຫາໃຫ້ ຕາມທີ່ເຂົາມີເນາະ. ແລ້ວເຮັດຫຍັງ? ຕໍ່ໄປພະເຢຊູບອກວ່າໃຫ້ພັກ ຫຼືວ່ານອນຢູ່ເຮືອນຫຼັງນັ້ນເນາະ ນອນຢູ່ກັບເຂົາ ຫຼືວ່າພັກຢູ່ກັບເຂົາ. ອັນນີ້ເປັນຮູບນອນເນາະ. ແລ້ວຕໍ່ໄປສຸດທ້າຍ ເຮົາເຫັນວ່າພີ່ນ້ອງ ພະເຢຊູບອກ ແລະ ໃຫ້ຄຳສັ່ງວ່າ ຖ້າວ່າເຮືອນຫຼັງໃດບໍ່ຕ້ອນຮັບ ຫຼືວ່າບ້ານເມືອງໃດບໍ່ຕ້ອນຮັບ ເຮັດຫຍັງພີ່ນ້ອງ? ໃຫ້ປັດຂີ້ຝຸ່ນ ຫຼືວ່າໃຫ້ໜີໄປຈາກເມືອງນັ້ນແມ່ນບໍ່? ອັນນີ້ປັດຂີ້ຝຸ່ນ ໝາຍຄວາມວ່າສຳເລັດແລ້ວເນາະ ພາລະກິດສຳເລັດແລ້ວ ໜ້າທີ່ສຳເລັດແລ້ວ ອອກໄປເລີຍ ເມື່ອເຂົາເຈົ້າບໍ່ຕ້ອນຮັບ ແລ້ວມີເວລາກໍກັບໄປຕາມພະວິນຍານຊົງນຳພາ. ແລ້ວຕໍ່ໄປເຮົາໄດ້ເຫັນວ່າພະເຢຊູເຈົ້າສັ່ງຫ້າມ ບາດນີ້ຫ້າມຫຍັງແດ່ພີ່ນ້ອງ? ເຮົາເຫັນຢູ່ໃນຫັ້ນ ໜຶ່ງຄືພະເຢຊູບອກວ່າຫ້າມເອົາຖົງ ອັນນີ້ຖົງເດີ ຖົງເງິນໄປນຳ ເອົາກີບ ບໍ່ໃຫ້ເອົາຖົງເງິນເນາະໄປນຳ ແຕ່ວ່າໃຫ້ໄປດ້ວຍຄວາມເຊື່ອ. ແລ້ວພະເຢຊູກໍເລີຍບອກວ່າຫຍັງອີກພີ່ນ້ອງ? ຫ້າມເອົາຖົງເຄື່ອງ ແຕ້ມແບບນີ້ເນາະ ເສື້ອນະນີ້ ຖົງເຄື່ອງໄປນຳເນາະ ຫຼືວ່າຖົງເກີບໄປນຳ. ແລ້ວພະເຢຊູວ່າຄົນງານກໍຊິໄດ້ຮັບຄວາມລ້ຽງດູ ຫຼືວ່າໄດ້ຮັບການລ້ຽງດູຈາກພະເຈົ້າເນາະ. ແລ້ວຕໍ່ໄປພະເຢຊູບອກວ່າ ຫ້າມຢຸດຄຳນັບໃຜຕາມທາງເນາະ. ອັນນີ້ຄືໃຫ້ໄປຕາມເປົ້າໝາຍ ຫຼືວ່າແຜນການທີ່ພະເຢຊູໄດ້ມອບໄວ້ເນາະ, ບໍ່ໃຫ້ໄປຢຸດຄຳນັບ ຫຼືວ່າອອກຈາກທາງ ບໍ່ໄດ້ຢູ່ໃນເປົ້າໝາຍ. ສຸດທ້າຍຄືຫ້າມໃຫ້ຫຍັງພີ່ນ້ອງ? ຫ້າມຍ້າຍຈາກເຮືອນນີ້ນະ ໄປເຮືອນອື່ນເນາະ, ຄືຫ້າມຍ້າຍ ໝາຍຄວາມວ່າ ຖ້າເຮືອນຫຼັງໃດຕ້ອນຮັບແລ້ວ ກໍໃຫ້ຢູ່ກັບເຮືອນຫຼັງນັ້ນ ແລະ ໃຊ້ເວລາໃນການສອນ ຫຼືວ່າໃຊ້ໃນເວລາໃນການອະທິບາຍໃຫ້ເຂົາເຈົ້າໄດ້ເຂົ້າໃຈເຖິງຄວາມເຊື່ອເນາະ ໃນການຕິດຕາມພະເຈົ້າຢ່າງຖືກຕ້ອງ. ອ້າວ ພີ່ນ້ອງ ເຮົາໄດ້ສະຫຼຸບທັງໝົດນຳກັນກ່ຽວກັບຄຳສັ່ງຂອງພະເຢຊູເຈົ້າ ແລະ ເຮົາເຫັນວ່າມີສາມຢ່າງທີ່ພະເຈົ້າໃຫ້ ຫຼືວ່າໃຊ້ສາວົກອອກໄປຊອກຫາຄົນທີ່ຫຼົງເສຍ, ເອີ້ນວ່າຄົນແຫ່ງສັນຕິສຸກ, ຄົນທີ່ພະເຈົ້າຈັດຕຽມໄວ້ ແລະ ຄົນທີ່ພະເຈົ້າຈັດຕຽມໄວ້ ເຮົາໄດ້ສະຫຼຸບນຳກັນ ທັງຄຳສັ່ງ ແລະ ຄຳຫ້າມເນາະ. ເຮົາເຫັນວ່າມີສາມລັກສະນະທີ່ເຫັນກ່ຽວກັບຄົນແຫ່ງສັນຕິສຸກ ຫຼືວ່າຄົນທີ່ພະເຈົ້າກຽມ ຄືທີໜຶ່ງ ພີ່ນ້ອງ ເຮົາເຫັນວ່າເຂົາເຈົ້າເປັນຜູ້ຕ້ອນຮັບເນາະ, ຕ້ອນຮັບຜູ້ປະກາດ. ຜູ້ປະກາດຄືຫຍັງ? ຄືຜູ້ຮັບໃຊ້ນີ້ແຫຼະ, ສາວົກຂອງພະເຢຊູເຈົ້າ. ຄົນທີ່ເຊື່ອອອກໄປປະກາດ, ສະແດງວ່າຄົນນັ້ນທີ່ມີການຕ້ອນຮັບຕອບສະໜອງ, ຄົນນັ້ນຈະມີການຕ້ອນຮັບທີ່ດີເນາະ, ຄືຕອບສະໜອງທີ່ດີ, ຄືແປວ່າສະບາຍດີ ໄປໃສ ແບບນັ້ນແຫຼະ. ທີສອງຄື ເຂົາເຈົ້າຕ້ອນຮັບຂ່າວປະເສີດເນາະ, ຂ່າວປະເສີດຄືນີ້ແຫຼະ ຄວາມຈິງໃນພະຄຳຂອງພະເຈົ້າເນາະ. ອັນນີ້ຄືຮູບໃນການຕ້ອນຮັບຂ່າວປະເສີດ, ຮັບເອົາເລື່ອງຄວາມຈິງຂອງພະເຢຊູເຈົ້າ. ແລະ ທີສາມ ເຂົາເຈົ້າສາມາດນຳຄົນມາຟັງຂ່າວປະເສີດໄດ້. ອັນນີ້ຄືເປັນກຸ່ມເນາະ, ສາມາດນຳຄົນອື່ນມາຟັງຂ່າວປະເສີດ ເພື່ອວ່າເຂົາຈະໄດ້ຮັບຄວາມລອດເຊັ່ນດຽວກັນ. ສະແດງວ່າອັນນີ້ຄົນແຫ່ງສັນຕິສຸກມີລັກສະນະສາມຢ່າງເນາະ, ສາມຢ່າງ ເຊິ່ງມີທ່າປະກອບເປັນມືນະພີ່ນ້ອງ ເພື່ອໃຫ້ຈື່. ຄົນແຫ່ງສັນຕິສຸກມີສາມລັກສະນະ. ທີໜຶ່ງ ຄືເຂົາຕ້ອນຮັບຜູ້ປະກາດ. ທີສອງ ຄືຕ້ອນຮັບຂ່າວປະເສີດ. ທີສາມ ເຂົາສາມາດຮ່ວມຄົນມາຟັງຂ່າວປະເສີດ. ອັນນີ້ຄືຄົນແຫ່ງສັນຕິສຸກທີ່ພະເຈົ້າຕຽມໄວ້ ເປັນການເຂົ້າໄປທົ່ງນາທີ່ວ່າງເປົ່າ ຫາຄົນທີ່ຫຼົງເສຍ. ຂໍພະເຈົ້າອວຍພອນ.